ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນທີ 27 ວັນເສົາ, ວັນທີ 27 ເດືອນມິຖຸນາເນາະ, ເດືອນ 6 ທ້າຍເດືອນແລ້ວເດ້ນີ້ ປີ 2026 ເດີ. ໂອເຄ ນີ້ກໍແມ່ນທ້າຍເດືອນ 6 ແລ້ວເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ເປັນແນວໃດພີ່ນ້ອງພວກເຮົາ ສະບາຍດີບໍ່? ໃນໂອກາດດຽວກັນນີ້ກໍຢາກຂໍຖືໂອກາດນີ້ຖາມສະບາຍດີນຳທ່ານແຮຣີ ແລະ ຄອບຄົວເພິ່ນເນາະ, ຈອມສະຫວັນ ແລະ ກະເຣເບກາ ທີ່ເມືອຢ້ຽມຢາມລາວເຮົາ ແລະ ກະຄອບຄົວບຸນພະມິດເດ້. ເປັນແນວໃດ ໄດ້ພົບພໍ້ກັນແລ້ວບໍ່? ໄດ້ຍິນຂ່າວວ່າເພິ່ນຈະໄປແວ່ຢ້ຽມຄອບຄົວຂອງພວກລູກຄືກັນ. ຂໍໃຫ້ພະເຈົ້າອວຍພອນເດີ ໃນການທີ່ວ່າເພິ່ນເມືອຢ້ຽມຢາມ ແລະ ກະໄດ້ມີໂອກາດໄດ້ພົບປະສັງສັນ ໃຫ້ກຳລັງໃຈເລົ້າໂລມຈິດໃຈນຳເຊິ່ງກັນແລະກັນ. ໂອເຄ ແລະ ໃນໂອກາດດຽວກັນນີ້ກໍຢາກຂໍຖືໂອກາດນີ້ຖາມສະບາຍດີທ່ານອາຈານດັອກເຕີສຳລານເນາະ ຢູ່ທາງໜອງຄາຍພວກເຮົາ. ເປັນແນວໃດ ສະບາຍດີບໍ່ອາຈານ? ສືບຕໍ່ຮັບໃຊ້ພາລະກິດພະເຈົ້າເນາະ, ໜູນໃຈພີ່ນ້ອງໃນພະທຳຄຳສອນ ແລະ ຢ້ຽມຢາມພີ່ນ້ອງໃນແຕ່ລະບ່ອນແຕ່ລະທີ່. ອາຈານດັອກເຕີຫຸມພັນຢູ່ທາງເທັກຊັສເດ້ ແລະ ກະພີ່ນ້ອງທຸກທົ່ວໜ້າເດີ ທີ່ຕິດຕາມລາຍການພາສາຊາວບ້ານໃນທຸກສະຖານທີ່ ບໍ່ວ່າໃກ້ຫຼືໄກ ທາງເໜືອຫຼືໃຕ້ເນາະ, ຕາເວັນອອກຕາເວັນຕົກ ທົ່ວໂລກພຸ້ນແຫຼະ. ຂອບຄຸນສັນເສີນພະເຈົ້າທີ່ພີ່ນ້ອງໄດ້ມີໂອກາດໄດ້ຕິດຕາມ ແລະ ກໍເປັນປະໂຫຍດໃນການທີ່ພວກເຮົາໜູນໃຈເຊິ່ງກັນແລະກັນ ແລະ ກໍເປັນປະໂຫຍດໃນການປະກາດຂ່າວປະເສີດໃຫ້ກັບພີ່ນ້ອງລູກຫຼານ ໝູ່ເພື່ອນທີ່ໄດ້ເຂົ້າມາແວ່ ມາຊົມມາເບິ່ງ ແລ້ວກໍມີໂອກາດໄດ້ຍິນໄດ້ຟັງຂ່າວປະເສີດ. ກໍຫວັງວ່າຫຼາຍຄົນໄດ້ຍິນໄດ້ຟັງແລ້ວກໍຈະຖ່ອມໃຈລົງ ແລະ ກໍຮັບຮູ້ເອົາຄວາມຈິງ ແລະ ກໍຕັດສິນໃຈເນາະ, ກັບໃຈເສຍໃໝ່ ຫັນໜ້າກັບຄືນມາຫາອົງພະຜູ້ເປັນເຈົ້າອົງທ່ຽງແທ້ເນາະ ແລະ ກໍມາເຊື່ອວາງໃຈໃນພະອົງ. ອັນນີ້ກໍແມ່ນຫວັງວ່າພີ່ນ້ອງພວກເຮົາກໍຄົງຈະໄດ້ຕິດຕາມວ່າຈັ່ງຊັ້ນຊະ ແລ້ວກະເອົາໃຈໃສ່ຕັດສິນໃຈເນາະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ໃນສຳລັບມື້ນີ້ ຂ້າພະເຈົ້າເອງກໍຢາກພາພີ່ນ້ອງໄປສືບຕໍ່ໃນການທີ່ໃຫ້ພວກເຮົາໄດ້ຮູ້ຈັກວ່າພະເຢຊູຄຣິດນັ້ນແມ່ນເປັນຂອງຈິງເດີ ເປັນຂອງແທ້. ຄຳວ່າເປັນພະເຈົ້າ, ພະເຈົ້າອົງທ່ຽງແທ້, ພະຜູ້ໂຜດທີ່ແທ້ຈິງເນາະ. ແລະກະພວກເຮົາໄດ້ພາກັນສຶກສາຮຽນຮູ້, ໄດ້ພາກັນກ່າວເຖິງທີ່ວ່າພະອົງຊົງເປັນແສງສະຫວ່າງອັນທີ່ແທ້ຈິງຢູ່ໃນຊີວິດ. ເຂົ້າມາຫາພະອົງນະ ພວກເຮົາຈະເຫັນສະຫວ່າງອັນທີ່ແທ້ຈິງຂອງຊີວິດແທ້ໆ ໃນການດຳເນີນຊີວິດ ວ່າອັນໃດສຳຄັນ, ອັນໃດບໍ່ສຳຄັນ, ອັນໃດທີ່ວ່າເປັນນິລັນການ, ອັນໃດທີ່ວ່າບໍ່ເປັນນິລັນການ ແລະ ພວກເຮົາຊິຮູ້ຈັກວ່າປັກຕາເບິ່ງໃສ່ທາງໃດໃນຊີວິດຂອງເຮົາ ແທນທີ່ຈະແມ່ນຈະແລ່ນນຳໂລກໂລການີ້ເທົ່ານັ້ນຫັ້ນນະ, ເຮົາຊິບໍ່ເປັນຈັ່ງຊັ້ນເນາະ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາແທ້ໆເນາະ, ເພາະວ່າພະອົງຊົງເປັນແສງສະຫວ່າງອັນທີ່ແທ້ຈິງ, ພະອົງຊົງເປັນອາຫານທິບອັນທີ່ແທ້ຈິງແຫ່ງຊີວິດອີກດ້ວຍ. ໃນເມື່ອໄດ້ກິນ ໄດ້ດື່ມພະອົງແລ້ວ ວ່າຈັ່ງຊັ້ນ ເວົ້າງ່າຍໆ ໃນເມື່ອໄດ້ວາງໃຈເຊື່ອໃນພະອົງແລ້ວ ຈະບໍ່ປາດຖະໜາສິ່ງອື່ນອີກ, ຈະບໍ່ຄິດຢ້ານສິ່ງອື່ນອີກວ່າ ໂອ້ຍ ຈະຕ້ອງເອົາອັນນີ້ມາສຳລອງ, ຈະຕ້ອງເຊື່ອອັນນັ້ນ ຫຍັງຕ່າງໆ ບໍ່ແມ່ນ. ພວກເຮົາຈະບໍ່ເປັນແນວນັ້ນ, ພວກເຮົາຈະ ໂອ້ ອີ່ມເອີບແລ້ວ, ດີໃຈທີ່ໄດ້ເຊື່ອໃນອົງພະຜູ້ເປັນເຈົ້າ ແລ້ວກໍຕິດຕາມພະອົງເທົ່ານັ້ນ, ຈະບໍ່ຊອກຫາກາບໄຫວ້ນະມັດສະການສິ່ງອື່ນອີກ, ເພາະວ່າສິ່ງອື່ນນະບໍ່ແມ່ນຂອງແທ້, ແຕ່ແມ່ນອົງພະເຢຊູຄຣິດນີ້ແມ່ນຜູ້ແທ້ແລ້ວນີ້. ໂອເຄ ທີ່ພວກເຮົາປາດຖະໜາ ແລະກະຢາກໄດ້ເນາະ ແລະກະຕິດຕາມຮັບເຊື່ອ. ພະອົງຊົງເປັນເຄືອອະງຸ່ນທີ່ແທ້ຈິງ. ມື້ນີ້ພວກເຮົາຈະໄດ້ເວົ້າເຖິງອັນນີ້, ພະອົງຊົງເປັນເຄືອອະງຸ່ນທີ່ແທ້ຈິງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ພະອົງໄດ້ຊົງປຽບທຽບໃຫ້ພວກເຮົາໄດ້ຮູ້ຈັກ, ໄດ້ເວົ້າງ່າຍໆ ໃນເມື່ອພວກເຮົາຫາກໄດ້ວາງໃຈເຊື່ອໃນອົງພະເຢຊູຄຣິດແລ້ວເນາະ, ພວກເຮົາຈະປາດຖະໜາຕິດແທດກັບພະອົງ ເພື່ອວ່າຊີວິດນີ້ຈະໄດ້ເກີດດອກອອກຜົນອັນທີ່ດີງາມ ທາງຝ່າຍວິນຍານ, ທາງດ້ານຈິດໃຈແທ້ໆ. ທ່ານຈະໄດ້ຮັບການຫຼໍ່ລ້ຽງຢ່າງດີທີ່ສຸດເລີຍ ແລະ ທ່ານຈະບໍ່ໄດ້ຕິດແທດກັບໂລກນີ້ອີກຕໍ່ໄປ. ເຮົາຈະຢູ່ໃນໂລກ, ແຕ່ພວກເຮົາຈະບໍ່ໄດ້ຕິດແທດກັບລະບົບຂອງໂລກອັນນີ້, ແນວຄິດຈິດໃຈຂອງໂລກອັນນີ້, ແຕ່ພວກເຮົາຈະໄດ້ຕິດແທດກັບພະອົງ ແລະ ເຫັນຊີວິດນິລັນການຈະເລີນທາງຝ່າຍຊີວິດຈິດໃຈນຳພະອົງເນາະ. ພະອົງສົມທຽບອັນນີ້ໃຫ້ພວກເຮົາໄດ້ຮູ້ຈັກວ່າ ກິ່ງກ້ານຂອງເຄືອອະງຸ່ນຈະຕ້ອງໄດ້ຕິດກັບເຄືອອະງຸ່ນເພື່ອໄດ້ຮັບການຫຼໍ່ລ້ຽງ. ຄັນບໍ່ຈັ່ງຊັ້ນກະຈະຕາຍໄປຊື່ໆ, ຈະບໍ່ໄດ້ເກີດດອກອອກຜົນອັນໃດ. ຈັ່ງຊັ້ນ ຜູ້ໃດກໍຕາມທີ່ເຊື່ອໃນອົງພະເຢຊູຄຣິດແລ້ວ ຈະຕ້ອງຕິດແທດກັບພະອົງໄດ້. ໂອເຄ ເໝືອນດັ່ງຄັນແມ່ນວ່າພວກເຮົາຍົກຕົວຢ່າງ ຄັນແມ່ນບ້ານເຮົາກໍແມ່ນກິ່ງກ້ານຂອງຕົ້ນໝາກມ່ວງຈະຕ້ອງຕິດກັບຕົ້ນ ນີ້ ແມ່ນບໍ່? ຖ້າວ່າກິ່ງກ້ານເຮົາບໍ່ຕິດ ກໍສະແດງວ່າບໍ່ໄດ້ຮັບການຫຼໍ່ລ້ຽງ ໃບກໍຈະຫຼົ່ນເຫ່ຍໄປ ຈະບໍ່ມີດອກ ຈະບໍ່ມີຜົນອັນໃດເນາະ ເຊັ່ນວ່າຕົ້ນລຳໄຍບໍ ຍົກຕົວຢ່າງແບບນັ້ນກໍຄືກັນເດີ ໂອເຄ ຊີວິດຄຣິສຕຽນທີ່ແທ້ຈິງ ຄືຜູ້ທີ່ໄດ້ບັງເກີດໃໝ່ຢ່າງແທ້ຈິງ ຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດແລ້ວ ຈະຕ້ອງຈະເລີນເຕີບໂຕ ຄືຕ້ອງເກີດດອກອອກຜົນ ແລະ ທີ່ຈະຕ້ອງເກີດດອກອອກຜົນ ເຮົາຈະຕ້ອງໄດ້ຕິດແທດກັບອົງພະເຢຊູຄຣິດ. ການຕິດແທດກັບອົງພະເຢຊູຄຣິດນີ້ ຄືເຮົາບໍ່ຕ້ອງຕິດກັບໂລກເນາະ. ຍົກຕົວຢ່າງຄືຢູ່ໃນພະທຳຢາໂກໂບ ບົດທີ 4 ຂໍ້ທີ 10 ເພິ່ນວ່າ ໂອ້ ພວກຊົນຊາດທີ່ຫຼິ້ນຊູ້ເອີຍ ເພິ່ນເວົ້າງ່າຍໆ ຖ້າຫາກວ່າເຊື່ອໃນພະເຈົ້າແລ້ວ ຍັງໄປຫາສິ່ງອື່ນອີກຢູ່ ຍັງໄປຍົກສິ່ງອື່ນຢູ່ ຍັງໄປກາບໄຫວ້ສິ່ງອື່ນຢູ່ ພະເຈົ້າເອີ້ນວ່າຜູ້ນັ້ນແມ່ນຫຼິ້ນຊູ້ຈາກພະອົງເດ້ ບໍ່ແມ່ນຂອງທຳມະດາເດ້ເນາະ. ໂອເຄ ພວກເຈົ້າບໍ່ຮູ້ຫຼືວ່າ ເພິ່ນວ່າໃນພະທຳຕອນນີ້ ການເປັນມິດກັບໂລກນັ້ນກໍຄືການເປັນສັດຕູຕໍ່ພະເຈົ້າ. ດັ່ງນັ້ນ ຜູ້ໃດທີ່ຢາກເປັນມິດກັບໂລກ ຜູ້ນັ້ນກໍຕັ້ງຕົນເອງເປັນສັດຕູຂອງພະເຈົ້າ. ນີ້ເດ້ ຫຼາຍຄົນອອກພະນາມຂອງອົງພະຜູ້ເປັນເຈົ້າ ເຊື່ອອົງພະເຢຊູຄຣິດ ແລ້ວວ່າຕິດຕາມພະອົງ ມີພະອົງແລ້ວ ແຕ່ວ່າຍັງໄປເຮັດສິ່ງອື່ນອີກຢູ່ ຍັງໄປກາບໄຫວ້ສິ່ງອື່ນອີກຢູ່ ຍັງໄປຕິດຕາມໄວ້ໃຈໃນສິ່ງອື່ນອີກຢູ່. ພະເຈົ້າວ່າ ຫຼິ້ນຊູ້ຈາກເຮົາແລ້ວພວກນັ້ນ ສະແດງວ່າຕັ້ງຕົນເອງເປັນສັດຕູຕໍ່ພະເຈົ້າ. ລະວັງເດີພີ່ນ້ອງເດີ. ໂອເຄ ຢາກໃຫ້ພີ່ນ້ອງມີຄວາມລະມັດລະວັງກ່ຽວກັບທາງນີ້ເນາະ ດ້ານນີ້. ໂອເຄ ສະບາຍດີຄຳປະສົງ. ໂອ້ ນີ້ ຕິ່ງກໍເຫັນ. ໂອເຄ ຂອບຄຸນສັນເສີນພະເຈົ້າ. ເອົ້າ ໄດ້ຮັບຄຳໜູນໃຈ ໃຫ້ພະເຈົ້າໄດ້ອວຍພອນພີ່ນ້ອງ ແລະກະລູກຫຼານເດີ. ໂອເຄ ໃນທີ່ນີ້ໃຫ້ພວກເຮົາສັງເກດເບິ່ງວ່າ ໃນເມື່ອພວກເຮົາຫາກຕິດກັບພະເຈົ້າ ພວກເຮົາຈະສະແຫວງຫາການສ້າງສັນຕິສຸກໃນຊີວິດຂອງຄຣິສຕຽນເນາະ. ໃນບ່ອນໃດທີ່ຈະເຮັດໃຫ້ມີສັນຕິສຸກ ຖ້າວ່າພວກເຮົາຫາກໄດ້ຕິດແທດກັບອົງພະເຢຊູຄຣິດແລ້ວຫັ້ນນະ ແມ່ນພວກເຮົາຈະປາດຖະໜາສິ່ງນັ້ນ. ຖ້າຫາກວ່າຕິດກັບໂລກ ຈະເຕັມໄປດ້ວຍຕັນຫາ ສ້າງການຜິດການຖຽງກັນ ຮ້າຍກັນ ສ້າງຄວາມແຕກແຍກເນາະ. ຖ້າຫາກວ່າເຮົາຫາກຕິດກັບອົງພະຜູ້ເປັນເຈົ້າ ເຮົາຈະສົ່ງເສີມກັນ ເຮົາຈະຮັກກັນ. ແຕ່ວ່າຖ້າຫາກວ່າໄປຕິດກັບໂລກນີ້ ຈະເກີດຄວາມອິດສາ ເຫິງສາກັນ ຜິດຖຽງກັນ ກຽດຊັງກັນ ຂ້າຟັນລັນແທງກັນ. ຖ້າຫາກວ່າເຮົາຕິດກັບອົງພະເຢຊູຄຣິດ ອົງພະຜູ້ເປັນເຈົ້າ ເຮົາຈະຂໍສິ່ງໃດ ເຮົາຈະຂໍ ໂອ້ ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເດີ ເພາະວ່າພະອົງຊົງຮູ້ສາລະພັດທຸກສິ່ງ ໃນສິ່ງທີ່ດີແກ່ຊີວິດຂອງໝູ່ຂ້ານ້ອຍ. ແຕ່ຖ້າຫາກວ່າເຮົາຕິດກັບໂລກຊື່ໆ ເຮົາຂໍຢາກໄດ້ຕາມໃຈເຮົາ ຄັນບໍ່ໄດ້ຕາມໃຈເຮົາແລ້ວກໍຄຽດເດ້. ລາງຄົນໄປຕິຮອດພະເຈົ້າ ໄປວ່າຮອດພະເຈົ້າ ເຮົາຊິຂໍ ເຮົາເອງຊິຂໍຕາມຕັນຫາຄວາມຢາກຂອງມະນຸດ ຕາມໃຈເຮົາເທົ່ານັ້ນ. ຖ້າຫາກວ່າເຮົາເປັນມິດກັບອົງພະຜູ້ເປັນເຈົ້າ ບາດນີ້ຟັງຄັກ ເຮົາຕິດແທດກັບພະອົງ ໂອ້ ເຮົາຈະບໍ່ໄດ້ເປັນສັດຕູຂອງພະອົງ ເພາະວ່າຄັນແມ່ນໄປຕິດແທດກັບໂລກ ເປັນມິດກັບໂລກແລ້ວ ເຮົາຕັ້ງຕົນເອງວ່າເປັນສັດຕູຕໍ່ພະເຈົ້າເດ້. ຖ້າຫາກວ່າເຮົາຕິດແທດກັບອົງພະຜູ້ເປັນເຈົ້າ ພີ່ນ້ອງທີ່ຮັກຂອງພະເຈົ້າ ເຮົາຈະເບິ່ງຊີວິດນິລັນດານ ເຮົາຈະບໍ່ເບິ່ງສາຍຕາສັ້ນໆຢູ່ໃນໂລກນີ້. ແຕ່ຖ້າຫາກວ່າເຮົາຕິດພຽງແຕ່ຢູ່ໃນໂລກນີ້ ຊິແມ່ນໄປໂບດບໍ່ ຊິວ່າເອີ້ນຕົວເອງເປັນຄຣິສຕຽນແລ້ວກໍຕາມ ຖ້າຫາກວ່າບໍ່ຕິດແທດກັບອົງພະຜູ້ເປັນເຈົ້າຫັ້ນນະ ແລ້ວຈະກາຍເປັນຄົນທີ່ສາຍຕາສັ້ນ ແລ້ວກໍເບິ່ງໂລກນີ້ເທົ່ານັ້ນ ໂອ້ຍ ຢູ່ໄປເຊີມຊາຮອດມື້ຕາຍ ໝົດເທົ່ານັ້ນຊື່ໆ ບໍ່ຮູ້ຈັກວ່າຊີວິດຫຼັງຈາກນີ້ເປັນແນວໃດ ເຮົາຊິຂາດຄວາມຫວັງໃຈ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ເປັນສິ່ງທີ່ດີທີ່ພວກເຮົາສົມຄວນພິນິດພິຈາລະນາເດີ ວ່າພວກເຮົາຈະຕ້ອງຕິດແທດກັບພະອົງ ເພາະວ່າອົງພະເຢຊູຄຣິດນີ້ແມ່ນເຄືອອະງຸ່ນທີ່ແທ້ຈິງ, ເປັນຜູ້ທີ່ຫຼໍ່ລ້ຽງພວກເຮົາ. ພວກເຮົາທີ່ເປັນກິ່ງກ້ານນີ້ຈະຕ້ອງຕິດກັບພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນຫຼາຍເນາະ. ຊາວໂລກຈະແກ່ດຶງໄປແນວໃດກໍຢ່າ, ເຂົາຈະຕິ ເຂົາຈະເວົ້າແນວໃດກໍຕາມ, ສິ່ງສຳຄັນທີ່ສຸດນັ້ນນະ ເຮົາຈະຕ້ອງຕິດແທດກັບອົງພະຜູ້ເປັນເຈົ້າ, ເພາະວ່າໃນມື້ສຸດທ້າຍແທ້ໆ ຫຼັງຈາກຈາກໂລກນີ້ໄປແລ້ວ, ທົ່ວທັງໂລກນີ້ ໃຜກໍຢ່າ ຊິມີອຳນາດປານໃດກໍຕາມ ບໍ່ມີສິດທີ່ຈະແຕະຕ້ອງ ແລະ ເຮັດຫຍັງເຮົາໄດ້ ແລະ ຜູ້ທີ່ຈະຕັດສິນ ແລະ ແມ່ນພະເຈົ້າ. ແຕ່ສຳລັບເຮົາບາດ ຜູ້ທີ່ໄດ້ວາງໃຈເຊື່ອໃນພະອົງແລ້ວ, ໃນເມື່ອເຮົາຈາກໂລກນີ້ໄປ, ເຮົາຜ່ານແລ້ວການຕັດສິນນັ້ນ, ເພາະວ່າພະເຢຊູຄຣິດໄດ້ຮັບການຕັດສິນ, ລົງໂທດ, ການພິພາກສານະແທນເຮົາແລ້ວ. ເຮົາມີແຕ່ໄປຢູ່ກັບພະອົງ ແລະ ກໍໄປເບິ່ງວ່າພະອົງຈະໄດ້ມີການຕັດສິນໃຫ້ຂອງຂວັນອັນໃດເປັນອັນໃດເນາະ, ໄດ້ຮັບລາງວັນອັນໃດ. ແຕ່ວ່າພວກເຮົາມີສິດໄປຢູ່ກັບພະອົງຢ່າງເປັນນິດແລ້ວ. ອັນນີ້ແມ່ນສຳຄັນເດ້ພີ່ນ້ອງ. ຈັ່ງຊັ້ນໃນ ຫຼັງຈາກທີ່ເຊື່ອໃນອົງພະເຢຊູຄຣິດແລ້ວ, ພວກເຮົາຈຳເປັນຈະຕ້ອງໄດ້ຕິດແທດກັບພະອົງນະ. ໂອເຄ, ຕ້ອງຕິດແທດກັບພະອົງ. ຕົວຢ່າງຄືໃນພະຄຳພີໂຣມບົດທີ 12 ຂໍ້ທີ 2 ເພິ່ນວ່າ ແລະ ຢ່າປະພຶດຕາມຢ່າງໂລກນີ້ ເພິ່ນວ່າຫັ້ນເດເນາະ. ຢ່າສູ່ໄປກ່າຍແບບນຳເຂົາ ຫຼືວ່າແນວທີ່ເຮົາເຄີຍເຮັດມາ ທີ່ວ່າບໍ່ເປັນນ້ຳພະໄທພະເຈົ້າ ບໍ່ເປັນທີ່ສັນລະເສີນພະເຈົ້າ ຢ່າສູ່ໄປສືບຕໍ່ອັນນັ້ນ. ເພິ່ນຈຶ່ງບອກວ່າ ຢ່າສູ່ໄປປະພຶດຕາມຢ່າງໂລກນີ້ ແຕ່ຈົ່ງຮັບການຊົງປ່ຽນແປງໃໝ່ ໂດຍການປ່ຽນແນວຄິດຈິດໃຈໃໝ່ ເພື່ອທ່ານຈະພິສູດໄດ້ວ່າ ອັນໃດຄືນ້ຳພະໄທ ອັນໃດດີ ແລະ ອັນໃດເປັນທີ່ຊອບພະໄທ ແລະ ອັນໃດທີ່ດີທີ່ສຸດ. ພີ່ນ້ອງທີ່ຮັກຂອງພະເຈົ້າເນາະ. ໂອເຄ ບາດນີ້ ອັນທີສອງ ເຮັດແນວໃດຈຶ່ງຈະຕິດແທດກັບພະອົງໄດ້? ບາດນີ້ ໂອເຄ ບາດນີ້ຊິໄດ້ບອກວິທີເດ້ບາດ ວິທີທີ່ຈະຕິດແທດກັບພະອົງເດີ ພີ່ນ້ອງເດີ. ໂອເຄ ວິທີທີ່ຈະຕິດແທດກັບພະອົງນັ້ນກໍຄືຟັງຄວາມພະອົງ ໂດຍການຄົ້ນຄວ້າສຶກສາພະຄຳພີ ແລະ ນຳມາປະຕິບັດ. ອັນນີ້ສຳຄັນທີ່ສຸດ. ເຮົາອ່ານພະຄຳພີ ເຮົາຄົ້ນຄວ້າເບິ່ງວ່າ ໂອ້ ເພິ່ນເວົ້າເຖິງເລື່ອງຫຍັງເນາະ ເປັນຫຍັງນີ້ ຜູ້ໃດເວົ້າກັບໃຜ ຄົນໃນແຖວນັ້ນເພິ່ນເຂົ້າໃຈແນວໃດ ມີຄວາມໝາຍວ່າແນວໃດ ແລ້ວນຳມາໃຊ້ໃນຊີວິດ. ບໍ່ແມ່ນວ່າຮຽນຮູ້ເອົາຄວາມຮູ້ຊື່ໆເດ້ ຮຽນຮູ້ທີ່ວ່າໃຫ້ຮູ້ຈັກເຖິງນ້ຳພະໄທພະເຈົ້າ. ໂອເຄ ໃຫ້ຮູ້ຈັກກັບພະເຈົ້າຢ່າງໃກ້ຊິດ ຢ່າງລະອຽດລະອໍ ແລ້ວພວກເຮົາຊິຮູ້ຈັກນ້ຳພະໄທ. ໃນເມື່ອເຮົາຮູ້ຈັກນ້ຳພະໄທແລ້ວ ກໍນຳມາປະຕິບັດໃນຊີວິດ. ອັນນັ້ນແມ່ນວິທີທີ່ພວກເຮົາຈະໄດ້ຕິດແທດກັບອົງພະເຢຊູຄຣິດ ນັ້ນກໍຄືຟັງຄວາມພະອົງ. ເຮັດແນວໃດຊິຟັງຄວາມພະອົງໄດ້? ກໍຕ້ອງຄົ້ນຄວ້າສຶກສາພະທຳຄຳພີເນາະ. ໂອເຄ ອັນນີ້ແມ່ນຄັກຫຼາຍເດີພີ່ນ້ອງເດີ ເນາະ. ເຮົາຊິເບິ່ງ ແລ້ວກະຕົວຢ່າງຄືໃນພະຄຳພີມັດທາຍເນາະ ຕອນທີ່ພະອົງໄດ້ຊົງຖືສິນອົດອາຫານ ແລ້ວກະຫິວເຂົ້າແຮງເນາະ ມານຊາຕານກໍບອກວ່າ ໂອ້ຍ ເຈົ້າມີລິດອຳນາດເດ້ ເຈົ້າເກັ່ງເດ້ ເຈົ້າເປັນພະບຸດຂອງພະເຈົ້າ ໃຫ້ເຈົ້າເຮັດໃຫ້ກ້ອນຫີນນີ້ເປັນເຂົ້າຈີ່ ແລ້ວເຈົ້າກໍກິນ ເຈົ້າກໍມີແຮງຕົວະ. ແຕ່ພະເຢຊູຄຣິດໄດ້ຕອບໃນນີ້ ເບິ່ງເດີ ແຕ່ພະອົງໄດ້ຊົງຕອບໄປວ່າ ມີຄຳຂຽນໄວ້ໃນພະຄຳພີວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ ແຕ່ລ້ຽງດ້ວຍພະທຳທຸກຂໍ້ທີ່ອອກຈາກພະໂອດຂອງພະເຈົ້າ. ຫັ້ນເດເນາະ ພະທຳຂອງພະເຈົ້າກໍເປັນອາຫານ. ຍ້ອນຄືແນວນັ້ນ ພວກເຮົາຈຶ່ງສົມຄວນສຶກສາຄົ້ນຄວ້າໄດ໋ພີ່ນ້ອງເນາະ ຢ່າສູ່ໄປຖືເບົາເດີ. ໂອເຄ ບັດນີ້ຊິເວົ້າແບບສະຫຼຸບສັ້ນໆ ຢາກໃຫ້ພີ່ນ້ອງພາກັນກັບຄືນໄປອ່ານເດີ ກັບຄືນໄປອ່ານໃນພະຄຳພີ ຂ້າພະເຈົ້າຈະບອກພະຄຳພີ. ໂອເຄ ອັນນີ້ມັນສຳຄັນຫຼາຍ. ນີ້ພະທຳຂອງພະເຈົ້າ ຄັນແມ່ນພີ່ນ້ອງກັບໄປອ່ານ 1 ເປໂຕ ບົດທີ 2 ຂໍ້ທີ 2 ແມ່ນປຽບສະເໝືອນຄືກັບວ່ານ້ຳນົມແຫ່ງຈິດໃຈເດ້ເນາະ. ຜູ້ທີ່ບັງເກີດໃໝ່ຕ້ອງກິນອາຫານເບົາໆເດ້. ໃນພະທຳຂອງພະເຈົ້າມີອາຫານທີ່ເບົາໆ ສຳລັບຜູ້ທີ່ບັງເກີດໃໝ່ ສຳລັບຜູ້ທີ່ຫາກະໄດ້ຮຽນຮູ້ໃໝ່ຫຍັງຕ່າງໆເດ້. ເພິ່ນມີອາຫານແບບຟັງງ່າຍໆ ເຂົ້າໃຈງ່າຍໆ ປະຕິບັດງ່າຍໆ ປຽບສະເໝືອນຄືນ້ຳນົມເນາະ. ມີອີກຕອນໜຶ່ງ ຢູ່ໃນ 1 ໂກລິນໂທ ບົດທີ 3 ຂໍ້ທີ 2 ທ່ານໂປໂລຂຽນໄປຫາພວກຄຣິສຕຽນ ພວກເຈົ້ານີ້ສົມຄວນໄດ້ກິນອາຫານແຂງແລ້ວ ແຕ່ວ່າຍັງກິນບໍ່ໄດ້ ພວກເຈົ້າຍັງຜິດຍັງຖຽງ ຍັງ ໂອ້ຍ ບໍ່ຖືກຕ້ອງຄ່ອງແຄ້ວກັນ ແຕ່ພວກເຈົ້າສົມຄວນທີ່ຈະຕ້ອງກິນອາຫານແຂງໄດ້ແລ້ວ. ເພິ່ນວ່າ ສະແດງວ່າ ພະທຳຂອງພະເຈົ້ານີ້ປຽບເໝືອນນ້ຳນົມຢູ່ແລ້ວ ສຳລັບລ້ຽງຜູ້ທີ່ຍັງອ່ອນຢູ່ ແລະກະຜູ້ທີ່ເຂັ້ມແຂງກໍສາມາດທີ່ຈະໄດ້ຮັບອາຫານແຂງໄດ້. ຄຳຊິແມ່ນປຽບໃສ່ອາຫານເຮົາກໍຊິແມ່ນລາບຊີ້ນເນາະ. ໂອເຄ ຊິແມ່ນລາບຊີ້ນ. ພະທຳຂອງພະເຈົ້າສາມາດສອນໄດ້ ຜູ້ທີ່ຈະເລີນເຂັ້ມແຂງແລ້ວ ສາມາດຮັບຮູ້ໄດ້ ຕິຊົມກັນໄດ້ ໂດຍທີ່ວ່າບໍ່ຜິດບໍ່ຖຽງກັນ. ຖ່ອມໃຈລົງຮັບຮູ້ວ່າ ໂອ້ ອາດຈະຜິດແທ້ ມີການປ່ຽນແປງ ເຫດຜົນເປັນຈັ່ງຊີ້ເປັນຈັ່ງຊັ້ນ ເຮົາຟັງເຫດຜົນໄດ້. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນສຳຄັນເດີ. ໂອ້ ສະບາຍດີ ແດງຈະເລີນຄຳ. ໂອ້ ເພິ່ນຢູ່ທາງເໜືອເພິ່ນໄດ໋ນີ້. ພະເຈົ້າອວຍພອນ. ໂອ້ ລຸງຍົງ ອາຈານຍົງ ສະບາຍດີ. ພະເຈົ້າອວຍພອນເດີ. ຂອບຄຸນສັນເສີນພະເຈົ້າ. ໂອ້ ເພິ່ນປູກຝັງດີຫຼາຍ. ຂ້າພະເຈົ້າໄດ້ກິນໝາກແຕງຫຼາຍຊຸດແລ້ວນຳເພິ່ນ. ພະເຈົ້າອວຍພອນແທ້ໆ. ພວກລູກຢູ່ທາງແຖວຖ້ຳພວງກໍມີໂອກາດເນາະ ມີເວລາທັນມື້ນີ້ໄປດຳນາບໍເນາະ. ແນວໃດກໍຕາມ ຂໍໃຫ້ພະເຈົ້າອວຍພອນເດີ. ໂອເຄ ນີ້ມີໂອກາດໄດ້ເຂົ້າມາຮ່ວມນຳກັນເນາະ. ເປັນອາຫານ ເພິ່ນປຽບສະເໝືອນວ່າຄືນ້ຳນົມ ແລ້ວກໍກິນອາຫານແຂງກໍໄດ້ ສຳລັບຜູ້ທີ່ເຂັ້ມແຂງເດີ. ແຕ່ວ່າໃນ 1 ໂກລິນໂທ ບົດທີ 3 ຂໍ້ທີ 2 ເພິ່ນຍັງທ້ວງພີ່ນ້ອງວ່າ ພວກເຈົ້ານີ້ສົມຄວນກິນອາຫານແຂງໄດ້ ແລະ ຍັງກິນບໍ່ໄດ້ ຍ້ອນຄືແນວນັ້ນ ຂ້ອຍຈຶ່ງຍັງປ້ອນນ້ຳນົມຢູ່ ເພິ່ນວ່າ. ແຕ່ຕາມຄວາມຈິງແລ້ວ ພະທຳຂອງພະເຈົ້າສາມາດເປັນອາຫານທີ່ສອນແຂງໄດ້ ແລະ ຊ້ຳບໍ່ພໍບາດ ໃນພະບັນຍັດສອງເນາະ ຕົວຢ່າງຄືໃນມາທາຍ ບົດທີ 4 ຂໍ້ທີ 4 ເພິ່ນກໍເວົ້າໃນພະຄຳພີໃນລັກສະນະແບບນີ້ ນັ້ນກໍຄືເປັນເຂົ້າຈີ່ ຫຼືວ່າເປັນປັ້ນເຂົ້າເນາະ. ພະທຳຂອງພະເຈົ້ານັ້ນຄືປັ້ນເຂົ້າ ເດ້. ຄັນພີ່ນ້ອງກິນເຂົ້າຍາມໃດ ໃຫ້ຄິດເຫັນພະທຳພະເຈົ້າເດີ ບາດນີ້ເດີ. ໂອເຄ ອັນນີ້ແມ່ນຢາກໃຫ້ພີ່ນ້ອງກັບຄືນໄປອ່ານໃນພະທຳຄຳພີດັ່ງກ່າວ. ຊ້ຳບໍ່ພໍ ໃນພະທຳຄຳພີໃນຕອນນີ້ເພິ່ນຍັງບອກວ່າ ເປັນຂອງຫວານອີກເດ້ ເປັນຂອງຫວານແຫ່ງຊີວິດຈິດໃຈ ຫວານເໝືອນນ້ຳເຜິ້ງພຸ້ນນະ. ເພງສັນລະເສີນບົດທີ 119 103 ເນາະ. ໂອ້ຍ ມາຄືຄັກແທ້ ພີ່ນ້ອງທີ່ຮັກຂອງພະເຈົ້າ. ແລະ ມີອີກສິ່ງໜຶ່ງທີ່ຂ້າພະເຈົ້າຢາກໜູນໃຈພີ່ນ້ອງ ນອກຈາກສຶກສາພະທຳພະເຈົ້າ ທີ່ຈະນຳມາໃຊ້ໃນຊີວິດແລ້ວຫັ້ນນະ ຟັງຄັກເດີນີ້ ການທີ່ພວກເຮົາຈະໄດ້ໃກ້ຊິດຕິດແທດກັບອົງພະເຢຊູຄຣິດ ອີກອັນໜຶ່ງນັ້ນກໍຄືສາມັກຄີທຳກັບພີ່ນ້ອງຄຣິສຕຽນ ກໍ່ສ້າງຊຶ່ງກັນແລະກັນດ້ວຍຄວາມຮັກ. ເນາະ ຄືໃນນັ້ນ ເວລາພວກເຮົາມາພົບຊຶ່ງກັນແລະກັນ ພີ່ນ້ອງຊິເວົ້າຊິຈາຫຍັງຕ້ອງຄິດ ບໍ່ໃຫ້ເຮັດຕາມໃຈເຮົາ ແຕ່ໃຫ້ຄິດວ່າເປັນສິ່ງທີ່ໜູນໃຈພີ່ນ້ອງໄດ້ບໍ່ ໃຫ້ກຳລັງໃຈພີ່ນ້ອງບໍ່. ອັນນີ້ລາງເທື່ອເຫັນໜ້າກັນ ອັນນີ້ຈົ່ມ ຂ້ອຍຊິເຊົາແລ້ວເຮັດອັນນີ້ ຂ້ອຍຊິເຊົາແລ້ວເຮັດອັນນັ້ນ ຈົ່ມໃຫ້ພີ່ນ້ອງຟັງ. ຢ່າສູ່ຈົ່ມໃນນັ້ນ. ຖ້າຢາກຈົ່ມຢາກເຊົາອີ່ຫຼີ ໄປຈົ່ມຢູ່ຝາເຮືອນ ຢູ່ໝ່ອງໃດໝ່ອງໜຶ່ງຜູ້ດຽວ ຈົ່ມກັບພະເຈົ້າ. ພະເຈົ້າບໍ່ວ່າຫຍັງອັນນັ້ນ. ໃນສະໄໝແຕ່ກີ້ຄືກັນເດ້ ພະເຈົ້າກໍເປີດໂອກາດວ່າໃຫ້ຈົ່ມ ແຕ່ຈົ່ມກັບພະອົງ ຢ່າສູ່ໄປຈົ່ມໃຫ້ກັບຜູ້ອື່ນ ເພາະວ່າຈະເຮັດໃຫ້ຜູ້ອື່ນມີຄວາມທໍ້ຖອຍໃຈ. ເຫັນບໍ່ ໃນສະໄໝຕັ້ງແຕ່ກີ້ ເຂົາເຈົ້າມາຈົ່ມໃສ່ໂມເຊ ພະເຈົ້າຮ້າຍພວກອິດສະຣາເອນ. ໂມເຊກໍບໍ່ຈັກແນວວ່າແລ້ວ ລາວກໍໄດ້ ລາວກໍໄປເວົ້າກັບພະເຈົ້າພຸ້ນ ພະເຈົ້າກໍບອກວິທີທາງໃຫ້. ພີ່ນ້ອງທີ່ຮັກຂອງພະເຈົ້າ ໃນເມື່ອພວກເຮົາຫາກມີການສາມັກຄີທຳກັບພີ່ນ້ອງຫັ້ນນະ ແມ່ນເຮົາເອງເດ້ໄດ້ກຳໄລຊີວິດ ເພາະວ່າເປັນໂອກາດໜຶ່ງທີ່ພວກເຮົາໄດ້ໃກ້ຊິດກັບອົງພະເຢຊູຄຣິດໄດ້ ເພາະວ່າພວກເຮົາແຕ່ລະຄົນນີ້ແມ່ນອະໄວຍະວະ ພາກສ່ວນຂອງພະກາຍຂອງອົງພະຄຣິດ ມີການຕິດຕໍ່ພົວພັນຕໍ່ເນື່ອງກັນໄດ້ ຕ້ອງຊ່ວຍເຫຼືອກັນໃຫ້ກຳລັງໃຈ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ໃນເມື່ອມາຮອດໃນທີ່ນີ້ເນາະ ມາຮອດໃນທີ່ນີ້ ຂ້າພະເຈົ້າກໍຫວັງໃຈວ່າພີ່ນ້ອງຈະໄດ້ຮັບຄຳໜູນໃຈຫຼາຍພໍສົມຄວນ ໃນຊີວິດຂອງຄຣິສຕຽນ. ແລ້ວໃນມໍ່ໆມານີ້ ຂ້າພະເຈົ້າເອງກໍຢາກກ່າວເຕືອນຈິດເຕືອນໃຈພີ່ນ້ອງພວກເຮົາ ແລະ ລູກຫຼານທັງຫຼາຍອີກດ້ວຍ ເພາະວ່າໃນມໍ່ໆມານີ້ ຂ້າພະເຈົ້າຮູ້ສຶກວ່າມີຄົນ ພີ່ນ້ອງຄົນລາວເຮົາ ໄດ້ລ່ວງລັບໄປຫຼາຍໆ ຫຼາຍຄົນເນາະ ທັງຜູ້ໜຸ່ມຜູ້ແກ່ ທັງນ້ອຍ ແລະ ໃຫຍ່ ທັງຍິງ ແລະ ຊາຍ ຊ້ຳບໍ່ພໍເນາະ ຂ້າພະເຈົ້າຍັງມີໂອກາດໄດ້ໄປສົ່ງສະການນຳຫຼາຍຜູ້ຫຼາຍຄົນເນາະ. ເລື່ອງນີ້ພວກເຮົາບໍ່ຮູ້ຈັກວ່າເວລາໃດຈະເປັນເວລາສຸດທ້າຍໃນຊີວິດຂອງເຮົາ ແລະ ເວລານັ້ນຈະມາເຖິງຍາມໃດເຮົາກໍບໍ່ຮູ້. ລາງເທື່ອອາດຈະແມ່ນຍັງໜຸ່ມຢູ່ ລາງເທື່ອອາດຈະແມ່ນແກ່ແລ້ວ ແຕ່ຫຼາຍເທື່ອໃນເມື່ອຄົນທີ່ຍັງໜຸ່ມຢູ່ອາດຈະບໍ່ຄິດເຖິງເລື່ອງນີ້ ແຕ່ຂ້າພະເຈົ້າຢາກຂໍເຕືອນ ເຮົາບໍ່ຈັກເດີວ່າເວລາໃດຈະເປັນເວລາສຸດທ້າຍ. ຍ້ອນຄືແນວນັ້ນ ໃນເມື່ອໄດ້ຍິນຂ່າວປະເສີດແລ້ວ ຈົ່ງຕັດສິນໃຈ ຢ່າສູ່ໄດ້ລະລະເລີງໆ ຢ່າສູ່ໄດ້ລີໆລໍໆ ລໍຖ້າປີນັ້ນປີນີ້ ເວລານັ້ນເວລານີ້ ທາງອື່ນສາກ່ອນ. ຢ່າສູ່ຄິດແນວນັ້ນ ຈະຕ້ອງຕັດສິນໃຈເຊື່ອ ເພາະວ່າເຮົາບໍ່ຈັກວ່າມື້ອື່ນຈະມາເຖິງເຮົາບໍ່ ຫຼືບໍ່ ພີ່ນ້ອງທີ່ຮັກຂອງພະເຈົ້າ. ແລະ ຊ້ຳບໍ່ພໍເນາະ ໃນມື້ວານມື້ຊືນນີ້ ຂ້າພະເຈົ້າເອງກໍໄດ້ຍິນຂ່າວອີກຢູ່ທາງແຖວແຊນດີເອໂກ ມີຜູ້ໜຶ່ງທີ່ເຄີຍຮັບໃຊ້ຮ່ວມກັນກັບພວກຂ້າພະເຈົ້າ ແລະ ກໍຖືເພິ່ນກໍຄືນ້ອງນຸ່ງ ຄິງໆ ທີ່ໃກ້ຊິດຮັກແພງນີ້ ໄດ້ຍິນຂ່າວວ່າເພິ່ນກໍໄດ້ຈາກໂລກນີ້ໄປແລ້ວ. ແຕ່ຂອບຄຸນສັນເສີນພະເຈົ້າທີ່ເພິ່ນໄດ້ເຊື່ອພະເຈົ້າ ແລະ ຮັບໃຊ້ພະອົງຕະຫຼອດຊີວິດຂອງເພິ່ນ. ຂ້າພະເຈົ້າຍັງມີຄວາມຫວັງທີ່ຈະໄດ້ພົບເພິ່ນອີກຢູ່ທີ່ຟ້າສະຫວັນ ໃນຊວງພະອົກຂອງອົງພະຜູ້ເປັນເຈົ້າເນາະ. ເນາະ ຄືແນວນັ້ນ ກ່ອນທີ່ພວກເຮົາຈະໄດ້ຈາກກັນໄປ ກໍຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຟັງເພງອັນນີ້ ເພງອັນນີ້ ຟັງຄັກພີ່ນ້ອງ. ຫຼາຍຄົນກໍດຽວນີ້ພາກັນໃຊ້ອັນຊູໂນ ພາກັນເຮັດເນາະ. ຂ້າພະເຈົ້າຄິດວ່າ ຖ້າຢາກຟັງມ່ວນຫູຊື່ໆຫັ້ນນະ ຟັງໃຫ້ຄອມພິວເຕີເຮັດໃຫ້ກໍໄດ້ ບໍ່ເປັນຫຍັງ. ແຕ່ຂ້າພະເຈົ້າຄິດວ່າ ຄັນແມ່ນຟັງເພື່ອຢາກມີອາລົມຢູ່ໃນຊີວິດຈິດໃຈ ຮູ້ຈັກວ່າແມ່ນຄົນເຮົາແທ້ ຮ້ອງຕາມຈິດໃຈຂອງອາລົມຂອງຄົນແທ້ໆຫັ້ນນະ ຂ້າພະເຈົ້າຄິດວ່າຄົນຮ້ອງ ເຖິງແມ່ນວ່າອາດຈະບໍ່ມ່ວນເໝືອນດັ່ງທີ່ AI ເຮັດກໍຕາມ ແຕ່ມັນຈະເຮັດໃຫ້ເຮົາເກີດຄວາມຮູ້ສຶກມີອາລົມຢ່າງດຽວກັນ ເພາະວ່າອັນນັ້ນແມ່ນຄົນຕົວຈິງຮ້ອງ. ອັນນີ້ໃຫ້ສັງເກດເບິ່ງເດີ. ແຕ່ວ່າເພງຕ່າງໆທີ່ຂ້າພະເຈົ້ານຳມາຮ້ອງ ທີ່ຂ້າພະເຈົ້າໄດ້ຂີດຂຽນຂຶ້ນມານັ້ນ ກໍຄື ຄັນຜູ້ໃດຢາກນຳໄປຮ້ອງກໍນຳໄປຮ້ອງໄດ້ເດີ ແລ້ວກໍເອົາຕາມທຳນອງທີ່ພີ່ນ້ອງມັກໂລດຫຍັງຕ່າງໆ. ອັນນີ້ແມ່ນຮ້ອງເປັນແບບຢ່າງ ເປັນເພງທີ່ຂ້າພະເຈົ້າຄິດເຫັນພີ່ນ້ອງ ແລະກໍລູກຫຼານທັງຫຼາຍຈັ່ງຊັ້ນ ຕິດຕາມຮັບຟັງ ແລະ ຫຼັງຈາກນັ້ນພວກເຮົາຈຶ່ງຈະກັບມາ ແລະກໍສັ່ງລາກັນເນາະ. ໂອເຄ ສະບາຍດີເດີພີ່ນ້ອງທຸກທົ່ວໜ້າ. ແອນນາ ສະບາຍດີ ສະບາຍເລີລູກ ໂອເຄ ພະເຈົ້າອວຍພອນ. ຄົນເຮົາເກີດແກ່ເຈັບຕາຍ ຢ່າໄດ້ວຸ່ນວາຍເກີນໄປເດີທ່ານ ເກີດແລ້ວກໍຕ້ອງມີຕາຍ ຕ່າງແຕ່ໄປໄວ ຫຼືຊ້າເທົ່ານັ້ນ ດຽວນີ້ໃຫ້ສ້າງຄວາມສຳພັນ ຈົ່ງຮັກແພງກັນເມື່ອຍັງຫັນໃຈ ຄົນເຮົາຢູ່ໃນໂລກນີ້ ຈະເປັນເສດຖີ ຫຼືທຸກຍາກໄຮ້ ເມື່ອຍັງມີຊີວິດຢູ່ນັ້ນ ກໍໃຫ້ຊ່ວຍເຫຼືອກັນ ຢ່າມົວຫຼົງໄຫຼ ເພາະວ່າເມື່ອເຮົາຕາຍໄປ ກໍຈະປະໄວ້ທຸກສິ່ງເໝືອນກັນ ຂໍເຕືອນກ່ອນຕາຍ ດ້ວຍຄວາມຫ່ວງໃຍ ເພາະຊີວິດເຮົາສັ້ນ ມື້ອື່ນອາດບໍ່ມາເຖິງເຮົາ ຢ່າໄດ້ມົວເມົານຳໂລກໂສກສັນ ຈົ່ງປັກໃຈໃສ່ນິລັນການ ຄືຟ້າສະຫວັນ ທ່ານຈະສຸກສຳບາຍ ຄົນເຮົາເຊື່ອໃຫ້ຖືກຕ້ອງ ຈຶ່ງເຕືອນພີ່ນ້ອງ ຢ່າໄດ້ງົມງາຍ ຖ້າຫາກທ່ານເຊື່ອທາງຜິດ ຈະນຳຊີວິດສູ່ນະລົກບຶງໄຟ ດັ່ງນັ້ນກ່ອນຈະສິ້ນຊີບໄປ ຈົ່ງເຊື່ອວາງໃຈໃນອົງພະເຢຊູ. ຂໍເຕືອນກ່ອນຕາຍ ດ້ວຍຄວາມຫ່ວງໃຍ ເພາະຊີວິດເຮົາສັ້ນ ມື້ອື່ນອາດບໍ່ມາເຖິງເຮົາ ຢ່າໄດ້ມົວເມົານຳໂລກໂສກສັນ ຈົ່ງປັກໃຈໃສ່ນິລັນການ ຄືຟ້າສະຫວັນ ທ່ານຈະສຸກສຳບາຍ ຄົນເຮົາເຊື່ອໃຫ້ຖືກຕ້ອງ ຈຶ່ງເຕືອນພີ່ນ້ອງ ຢ່າໄດ້ງົມງາຍ ຖ້າຫາກທ່ານເຊື່ອທາງຜິດ ຈະນຳຊີວິດສູ່ນະລົກບຶງໄຟ ດັ່ງນັ້ນກ່ອນຈະສິ້ນຊີບໄປ ຈົ່ງເຊື່ອວາງໃຈໃນອົງພະເຢຊູ. ເອເມນເນາະ ຂອບຄຸນສັນເສີນພະເຈົ້າ. ເອົາ ຜູ້ທີ່ຍັງບໍ່ທັນໄດ້ເຊື່ອວາງໃຈໃນພະອົງ ກໍຈົ່ງຕັດສິນໃຈ ແລ້ວກໍກັບໃຈເສຍໃໝ່ ແລ້ວກໍຖ່ອມໃຈລົງຮັບຮູ້ເອົາຄວາມຈິງອັນນີ້ ແລະ ຫັນໜ້າຄືນຫາພະເຈົ້າອົງທ່ຽງແທ້ເດີ. ແລ້ວກໍຄືພະເຢຊູຄຣິດນີ້ແມ່ນພະຜູ້ໂຜດໃຫ້ພົ້ນຂອງມະນຸດສະໂລກອົງທ່ຽງແທ້ອົງດຽວເທົ່ານັ້ນ. ເພາະວ່າພວກເຮົາບໍ່ຮູ້ຈັກວ່າມື້ອື່ນ ຫຼື ມື້ໃດ ທີ່ວ່າຈະເປັນມື້ສຸດທ້າຍຂອງເຮົາຢູ່ໃນໂລກນີ້. ຈັ່ງຊັ້ນສຳຄັນເດີພີ່ນ້ອງເດີ. ສຳລັບຜູ້ທີ່ເຊື່ອແລ້ວ ບາດກໍຈົ່ງຕິດແທດກັບອົງພະເຢຊູຄຣິດ, ສຶກສາຄົ້ນຄວ້າພະທຳຄຳສອນ ແລະ ນຳມາໃຊ້ໃນຊີວິດ ແລະ ຮ່ວມສາມັກຄີທຳກັບພີ່ນ້ອງຄຣິສຕຽນ ເພື່ອພວກເຮົາຈະໄດ້ຮັບການບຳລຸງລ້ຽງຊີວິດຈິດໃຈ ຮ່ວມກັນຮັບໃຊ້ກັບພີ່ນ້ອງ ແລະ ກໍຢູ່ທ່າມກາງພີ່ນ້ອງທົ່ວໆໄປອີກດ້ວຍ. ພະອົງຊົງເປັນຜູ້ລ້ຽງທີ່ດີອັນທີ່ສຸດຍອດເລີຍເນາະ. ຈົ່ງຕິດແທດກັບພະອົງ. ຂໍໃຫ້ພະເຈົ້າໄດ້ປົກປ້ອງ ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງເດີ. ສະບາຍດີຫຼານສາວ ນາງນ້ຳອ້ອຍ ເພິ່ນກໍມີໂອກາດໄດ້ເຂົ້າເບິ່ງ ເບິ່ງທັນຈົບເຈື່ອເນາະ. ພະເຈົ້າອວຍພອນ. ໂອເຄ ຕະຫຼອດທັງຄຳປະສົງ ໄດ້ຍິນຂ່າວວ່າໄປທ່ຽວເລື້ອຍໆເດນີ້ເນາະ. ພະເຈົ້າອວຍພອນເດີ. ມີໂອກາດໄດ້ພັກຜ່ອນຢູ່ບໍ່? ໂອເຄ ຂໍໃຫ້ພະເຈົ້າຊົງອວຍພະພອນໃຫ້ພວກເຮົາໄດ້ພົບກັນອີກເນາະ ຕາມນ້ຳພະໄທພະອົງ. ເອແມນເນາະພີ່ນ້ອງເນາະ. ໃຫ້ພວກເຮົາໄດ້ພົບກັນອີກເດີ ແລະກະຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກໆທ່ານ. ສະບາຍດີ ບາຍບາຍ.